ສະບາຍດີທ່ານຜູ້ຊົມທີ່ຮັກແພງ. ໂດຍຕອບສະໜອງຕາມຄຳເຊີນຂອງທ່ານ ສີຈິ້ນຜິງ ປະທານປະເທດຈີນ, ທ່ານ ໂດນັລ ທຣຳ ປະທານາທິບໍດີອາເມລິກາ ຢ້ຽມຢາມຈີນທາງລັດຖະກິດ ໃນລະຫວ່າງວັນທີ 13 ຫາ 15 ພຶດສະພານີ້. ນີ້ແມ່ນການຢ້ຽມຢາມຈີນຄັ້ງທຳອິດຂອງປະທານາທິບໍດີອາເມລິກາໃນຮອບ 9 ປີມານີ້ ແລະ ຍັງເປັນການພົບປະແບບໜ້າຕໍ່ໜ້າຄັ້ງທີສອງ ລະຫວ່າງປະມຸກລັດຈີນ-ອາເມລິກາ ໃນໄລຍະ 6 ເດືອນກວ່າມານີ້. ການພົວພັນຈີນ-ອາເມລິກາ ແມ່ນໜຶ່ງໃນບັນດາການພົວພັນສອງຝ່າຍທີ່ສຳຄັນທີ່ສຸດໃນໂລກ ແລະ ການພົວພັນດັ່ງກ່າວດີຫຼືບໍ່ດີ ຈະມີຜົນກະທົບໂດຍກົງຕໍ່ສະຖຽນລະພາບຂອງໂລກ. ການພົບປະລະຫວ່າງປະມຸກລັດສອງປະເທດຄັ້ງນີ້ ຈະເປັນກຳລັງສຳຄັນໃນການສ້າງສະຖຽນລະພາບສຳລັບການພົວພັນຈີນ-ອາເມລິກາ, ສົ່ງສັນຍານແຫ່ງສະຖຽນລະພາບໃຫ້ແກ່ສະຖານະການສາກົນທີ່ສັບສົນ ແລະ ປ່ຽນແປງເລື້ອຍໆ. ໃນການພົບປະຄັ້ງນີ້, ບັນຫາໄຕ້ຫວັນແມ່ນບັນຫາທີ່ສຳຄັນ ແລະ ອ່ອນໄຫວທີ່ສຸດໃນການພົວພັນຈີນ-ອາເມລິກາ. ອາເມລິກາຕ້ອງຍຶດໝັ້ນຫຼັກການຈີນດຽວ ແລະ ຈັດການບັນຫາທີ່ກ່ຽວຂ້ອງກັບໄຕ້ຫວັນດ້ວຍຄວາມລະມັດລະວັງ. ໃນຂະນະດຽວກັນ, ໃນຖານະທີ່ເປັນສອງປະເທດທີ່ມີຂະໜາດເສດຖະກິດໃຫຍ່ທີ່ສຸດຂອງໂລກ, ການຮ່ວມມືດ້ານເສດຖະກິດ ແລະ ການຄ້າແມ່ນພື້ນຖານຂອງການພົວພັນສອງຝ່າຍ. ຜູ້ບໍລິຫານວິສາຫະກິດອາເມລິກາຫຼາຍທ່ານກໍຕິດຕາມທ່ານ ທຣຳ ມາຢ້ຽມຢາມຈີນ ແລະ ທຸກທ່ານກໍຫວັງວ່າຈະໄດ້ຂະຫຍາຍການຮ່ວມມື ແລະ ຄຸ້ມຄອງຄວາມຂັດແຍ່ງກັນລະຫວ່າງສອງປະເທດ. ປັດຈຸບັນ, ໂລກກຳລັງຜະເຊີນໜ້າກັບສິ່ງທ້າທາຍຫຼາຍຢ່າງຮ່ວມກັນ. ຫວັງວ່າຈີນ ແລະ ອາເມລິກາຈະແບກຫາບໜ້າທີ່ຮັບຜິດຊອບໃນຖານະປະເທດໃຫຍ່ ແລະ ຮ່ວມມືກັນເພື່ອແກ້ໄຂສິ່ງທ້າທາຍເຫຼົ່ານີ້. ທ່ານຜູ້ຊົມ, ປີ 2026 ເປັນປີທີ່ສຳຄັນສຳລັບທັງສອງປະເທດຈີນ ແລະ ອາເມລິກາ. ການພົບປະຄັ້ງນີ້ມີຄວາມໝາຍສຳຄັນຫຼາຍ. ພວກເຮົາຫວັງວ່າການພົວພັນລະຫວ່າງຈີນ-ອາເມລິກາຈະກ້າວໄປຂ້າງໜ້າຢ່າງໝັ້ນທ່ຽງ ແລະ ນຳເອົາຄວາມໝັ້ນຄົງ ແລະ ຄວາມໝັ້ນໃຈມາສູ່ໂລກຫຼາຍຂຶ້ນກວ່າເກົ່າ. ເອົາລະ, ຂອບໃຈທ່ານທີ່ໃຫ້ກຽດຕິດຕາມຊົມ. ພົບກັນໃໝ່. ສະບາຍດີ.